ຄືດຽວນີ້ຕູ້ວັງຊິມາແນະນຳວິທີການປັກໝຸດແຜນທີ່ເນາະ. ຜູ້ໃດທີ່ວ່າມີຮ້ານອາຫານ ຫຼືວ່າມີອັນເຮືອນພັກ ໂຮງແຮມ ຫຼືສະຖານທີ່ໃດໆ ກໍແລ້ວແຕ່ເນາະ, ພຽງແຕ່ວ່າເຮົາຢາກປັກໝຸດໃຫ້ອັນແຂກ ຫຼືວ່າໃຫ້ລູກຄ້າເຂົາຄົ້ນຫາເຮົາໄດ້ງ່າຍ ເຂົ້າໄປຫາເຮົາໄດ້ງ່າຍຫັ້ນນະ. ແລກໆເຮົາຕ້ອງມີອັນ Google Map ຕົວນີ້ເນາະ ນີ້ ເຂົ້າໄປແລ້ວກະ ໃນເມື່ອເຮົາເຂົ້າໄປແລ້ວ ໃຫ້ຈິ້ມໄປທີ່ຕົວນີ້ເນາະ. ນີ້ ມັນຈະມີຈຸດທີ່ເຮົາຢູ່ແບບນີ້ ນີ້ ມັນຈະໃຫ້ເຮົາຢູ່ແບບນີ້ ແລ້ວກະມາອັນໃສ່ແຜນທີ່ແບບດາວທຽມຕົວນີ້. ຕົວນີ້ກໍເປັນຈຸດທີ່ວ່າຕູ້ວັງຢູ່ ເຮົາຊູມເຂົ້າໄປເບິ່ງ ຈຸດທີ່ວ່າຕູ້ວັງຢູ່ບ່ອນນີ້ເປັນບ້ານພັກເນາະ. ແລ້ວບັດນີ້ໃຫ້ເຮົາລົງມາຢູ່ມີສ່ວນຮ່ວມຢູ່ລຸ່ມພີ້ເນາະ ມີສ່ວນຮ່ວມ. ແລ້ວບັດນີ້ກະເພີ່ມສະຖານທີ່ຕົວນີ້ເນາະ ນີ້ ມັນຈະແມ່ນຕົວນີ້ ເພີ່ມສະຖານທີ່ເຂົ້າໄປ. ຕົວນີ້ກໍໃສ່ຊື່ສະຖານທີ່ ໝວດໝູ່ ທີ່ຢູ່ຕ້ອງລະບຸ. ແລ້ວບັດນີ້ມາຮອດແກ້ໄຂຕຳແໜ່ງແຜນທີ່ ເຮົາຕ້ອງເຂົ້າໄປ ແລ້ວກໍເບິ່ງວ່າມັນຖືກຕ້ອງບໍ່ ບ່ອນເຮົາຢູ່ຫັ້ນນະ. ຖ້າວ່າມັນບໍ່ຖືກເນາະ ເຮົາກໍຄລິກເຂົ້າໄປຢູ່ຕົວນີ້ເນາະ ມັນຈັ່ງອັນຢູ່ບ່ອນທີ່ວ່າເຮົາຢູ່ຫັ້ນນະ. ບ່ອນນີ້ລະເນາະ. ແລ້ວບັດນີ້ກໍຕົກລົງ. ແລ້ວບັດນີ້ເພີ່ມລາຍລະອຽດຢູ່ດ້ານລຸ່ມນີ້ເນາະ. ສຳລັບເວລາກະເປັນຕາມຄວາມເປັນຈິງຂອງຮ້ານເຮົາເນາະ, ບໍ່ວ່າຈະເປັນບ້ານພັກ ຮ້ານອາຫານອື່ນໆ ກະໃສ່ຕາມຄວາມເປັນຈິງ. ເພີ່ມຮູບພາບ. ເຮົາກະອອກໄປຖ່າຍຮູບເລີຍ. ສຳລັບການສ້າງກໍຖືວ່າສຳເລັດເສັດສິ້ນເນາະ, ແຕ່ວ່າບໍ່ແມ່ນວ່າຊິສ້າງດຽວນີ້ແລ້ວກໍໄດ້ດຽວນີ້ເດ້. ເຮົາຕ້ອງລໍຖ້າການກວດເນາະ, ການກວດກາຂອງອັນສູນຂອງເຂົາ. ຖ້າຫາກວ່າຜ່ານ, ຖ້າຫາກວ່າຖືກຕ້ອງ, ເຂົາຈະເປີດນຳໃຊ້ພາຍໃນ 24 ຊົ່ວໂມງ ຫຼືວ່າກະບາງຄົນກະ 48 ຊົ່ວໂມງ, ບາງຄົນກໍຫຼາຍກວ່າເນາະ, ປະມານໜຶ່ງອາທິດວ່າຊັ້ນຊະ, ປະມານຫຼາຍກວ່າສາມມື້ວ່າຊັ້ນເນາະ. ໂອເຄເນາະ.